ບົດທີ 43 ປາສຳລັບອາຫານຄາບເຊົ້າ. ແລງມື້ໜຶ່ງ, ເປໂຕ, ຢາໂກໂບ ແລະ ໂຢຮັນ ພ້ອມດ້ວຍສາວົກຄົນອື່ນໆ ໄດ້ຢູ່ແຄມທະເລຕິເບເຣຍ ຄາລີເລ. ເປໂຕຈຶ່ງເວົ້າວ່າ, ເຮົາຈະໄປຫາປາ. ຄົນອື່ນກໍບອກເປໂຕວ່າ, ພວກເຮົາກໍຈະໄປກັບເຈົ້າ. ຫຼັງຈາກນັ້ນ, ພວກເຂົາກໍພາຍເຮືອອອກໄປ. ເຂົາໄດ້ຢ່ອນມອງລົງນ້ຳ ແລ້ວນັ່ງລໍຖ້າ, ຖ້າແລ້ວຖ້າອີກເປັນເວລາດົນນານ, ແຕ່ກໍບໍ່ໄດ້ປາເລີຍ. ໃນຄືນນັ້ນ, ພວກເຂົາບໍ່ໄດ້ປາຈັກໂຕ. ໃນຕອນຮຸ່ງເຊົ້າ, ພວກເຂົາເຫັນຄົນໜຶ່ງຢືນຢູ່ແຄມຝັ່ງທະເລ. ຊາຍຄົນນັ້ນຮ້ອງຖາມພວກເຂົາວ່າ, ພວກເຈົ້າຫາປາໄດ້ບໍ່? ພວກເຂົາຕອບຢ່າງອິດເມື່ອຍວ່າ, ບໍ່, ບໍ່ໄດ້. ຄົນນັ້ນຮ້ອງບອກເຂົາວ່າ, ຢ່ອນມອງຂອງເຈົ້າລົງໄປທາງຂ້າງເຮືອອີກເບື້ອງໜຶ່ງ. ພວກເຂົາໄດ້ເຮັດຕາມຄົນນັ້ນບອກ. ໃນທັນໃດນັ້ນກໍມີປາເຕັມຢູ່ໃນມອງຢ່າງຫຼວງຫຼາຍ. ໂຢຮັນໄດ້ແນມເບິ່ງເປໂຕແລ້ວເວົ້າວ່າ, ນັ້ນແມ່ນພະເຢຊູ. ເປໂຕມີຄວາມຕື່ນເຕັ້ນ ແລະ ມີຄວາມຍິນດີຫຼາຍ, ຈຶ່ງໂດດລົງນ້ຳ ແລ້ວລອຍໄປຫາພະອົງ, ເພາະລາວແນ່ໃຈວ່ານັ້ນແມ່ນພະເຢຊູແທ້. ພະອົງກໍຊົງດັງໄຟປີ້ງປາ ແລະ ເຮັດເຂົ້າຈີ່. ພະອົງຊົງເອີ້ນພວກເຂົາວ່າ, ມາກິນເຂົ້າເຖາະ. ພວກເຂົາບໍ່ໄດ້ຖາມຫຍັງເລີຍ, ເພາະຮູ້ແລ້ວວ່ານັ້ນແມ່ນພະເຢຊູ, ເພາະພະອົງຊົງຄືນມາຈາກຄວາມຕາຍແລ້ວ.